ສະອອນຜັກສະຫຼັດອີກແລ້ວ ວ່າແຕ່ເຂົ້າຕະຫຼາດຫັ້ນ ສະຫຼັດຈັກຊິເຮັດຫຍັງກິນ ແຕ່ວ່າຊື້ໄວ້ກ່ອນ. ມື້ນີ້ກໍໄດ້ຜັກງາມໆອີກແລ້ວ ຜັກສະຫຼັດໂຕນີ້ຊື້ມາສາມຖົງ ກັບໝາກຖົ່ວດິນຂົ້ວໃໝ່ໆ ເພາະວ່າລອງຊີມເບິ່ງແລ້ວ ຈັກໝາກຫຸ່ງສຸກຈັກໄຂ່. ມື້ນີ້ຊິເຮັດຍຳສະຫຼັດໃສ່ໄຂ່ ຜັກສະຫຼັດກໍລ້າງແຊ່ນ້ຳເກືອແລ້ວ ແລ້ວກໍມາປອກໝາກແຕງ ໝາກແຕງເບິ່ງໜ່ວຍນ້ອຍໆ ຍາວໆ ແຊບໆ ແບບນີ້ ໃນນ້ອຍໆ. ຜັກທີ່ເຮົາລ້າງມາກໍຊິປະມານນີ້. ຫຼັງຈາກນັ້ນກໍເອົາງາໄປຂົ້ວ. ຄລິບນີ້ພາກກໍຊິໄວແດ່ຕາມວິດີໂອເລີຍ ເພາະວ່າເພິ່ນບໍ່ໃຫ້ອັດຍາວ ເວລາອັດຍາວແລ້ວຊ້ຳຊິອັບລົງໄດ້ ໃຊ້ເວລາບັກດົນໆ. ຫຼັງຈາກຂົ້ວງາແລ້ວ ເອົາງາມາຕຳ ແລ້ວກໍຕຳໄຂ່ຕໍ່ ຕຳໄຂ່ແລ້ວເອົາໄປໃສ່ໝໍ້ທີ່ວ່າເຮົາຂົ້ວຊີ້ນໄວ້ແລ້ວ ກໍຄົນໃຫ້ເຂົ້າກັນກັບຊີ້ນທີ່ເຮົາຂົ້ວໄວ້. ໄຂ່ທີ່ເຮົາຕຳຊິເປັນໄຂ່ແດງ ສຳລັບໄຂ່ຂາວເຮົາເອົາໄວ້ໂຮຍໜ້າຍຳສະຫຼັດເຮົາ ໃຫ້ມັນໜ້າກິນ. ເບິ່ງຜັກຫອມບົວເອົາມາໃສ່ຍຳສະຫຼັດແຊບໆ ທຸກຄົນກໍມັກຄືຂ້ອຍຢູ່ບໍ່? ມັກຫອມແດງ ມັກຫອມໃຫຍ່ ມັກຫອມບົວ ກິນດິບແກມກັບຫັ້ນກັບນີ້ຫັ້ນແຊບໆ ມັກໆ. ໝາກແຕງໂຕເຮົາໄລ່ມາຫັ້ນໃນກໍນ້ອຍໆ ຜ່ອຍໆ. ສະຫຼັດທີ່ເຮົາລ້າງມາໂຕນີ້ໄດ້ກະຊາມໜຶ່ງ ກະຊາມກໍກະຊາມນ້ອຍໆໜຶ່ງ. ໂຕນີ້ເຮົາຊິໃສ່ເປັນຄຣີມມາໂຍເນດເພີ່ມ ເພາະວ່າເວລາເອົານ້ຳມາໂຍເນດມາໃສ່ກັບນ້ຳຍຳສະຫຼັດ ມັນຊິເຮັດໃຫ້ລົດຊາດກົມກ່ອມແຊບດີ. ເວລາເຮົາເອົານ້ຳຍຳມາຊາວໃສ່ກັບຜັກທີ່ວ່າເຮົາຕຽມໄວ້ ມັນຊິຕິດຜັກແຊບໆ. ແລ້ວສົ້ມເຮົາມື້ນີ້ກໍໄລ່ໜ້ອຍໜຶ່ງກັບໄຂ່ ກິນພໍໄວ້ຫາຍຢາກ ເພາະວ່າຄິດຢາກຫຼາຍມື້ແລ້ວກໍບໍ່ໄດ້ເຮັດກິນ. ແລ້ວອອກມາກໍໜ້າຕາເປັນແບບນີ້.